ອີກຈຸດໜຶ່ງທີ່ມີການຈັດພິທີໄຫຼເຮືອຝ້າຍ ຫຼືວ່າລອຍກະທົງຕາມຮີດຄອງປະເພນີ ນັ້ນກໍຄືຢູ່ທີ່ຈຸດທ່ານ້ຳບ້ານວັດສົບ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ກໍມີມວນຊົນເດີນທາງໄປຮ່ວມກິດຈະກຳເປັນຈຳນວນຫຼາຍເຊັ່ນດຽວກັນ. ໄປຕິດຕາມບັນຍາກາດພ້ອມກັນ. ງານບຸນອອກພັນສາປະວາລະນາ ນັບໄດ້ວ່າເປັນບຸນປາກໃຫຍ່ຂອງຊາວພຸດທະສາສະນິກະຊົນຊາວລາວທັງຊາດ ທີ່ພ້ອມພຽງກັນຈັດງານບຸນ ແລະ ກິດຈະກຳຢ່າງຄຶກຄື້ນໃນແຕ່ລະຂົງເຂດໃນທົ່ວປະເທດ. ໂດຍສະເພາະຢູ່ນະຄອນຫຼວງວຽງຈັນ ໄດ້ມີການຈັດງານບຸນດັ່ງກ່າວຢ່າງຄຶກຄື້ນ ແລະ ມີມວນຊົນເຂົ້າຮ່ວມຢ່າງຫຼວງຫຼາຍໃນແຕ່ລະປີ, ເປັນຕົ້ນແມ່ນງານແຂ່ງຂັນຊ່ວງເຮືອປະເພນີທີ່ທ່າວັດຈັນ ແລະ ໄຫຼເຮືອໄຟລອຍກະທົງຂອງມວນຊົນ ໃນຄ່ຳຄືນຂອງມື້ອອກພັນສາປະວາລະນາ, ເຊິ່ງໃນປີນີ້ກົງກັບມື້ວັນທີ 7 ຕຸລາ 2025 ແລະ ນອກຈາກຈຸດໄຫຼເຮືອໄຟທີ່ທ່າວັດຈັນແລ້ວ, ຫຍັບລົງມາອີກຈຸດໜຶ່ງ ຄືຈຸດທ່ານ້ຳວັດສົບສີວິໄລຍາຮາມ ບ້ານວັດສົບ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ກໍເປັນອີກສະຖານທີ່ໜຶ່ງທີ່ແຕ່ລະປີກໍມີມວນຊົນ ໂດຍສະເພາະປະຊາຊົນໃນເຂດເມືອງສີສັດຕະນາກ ເດີນທາງມາລອຍກະທົງ ແລະ ໄຫຼເຮືອໄຟເປັນຈຳນວນຫຼາຍ ຕັ້ງແຕ່ເມື່ອກ່ອນຈົນເຖິງປັດຈຸບັນ. ເຊິ່ງທ່ານ ບຸນຖະໜອມ ແສງດາລາ ນາຍບ້ານວັດສົບ ໄດ້ໃຫ້ສຳພາດວ່າ ຈຸດທ່ານ້ຳບ້ານວັດສົບແຫ່ງນີ້ ແມ່ນເປັນອີກຈຸດໜຶ່ງທີ່ປະຊາຊົນຊາວພຸດສ່ວນໃຫຍ່ຮູ້ຈັກ, ເນື່ອງຈາກວ່າໄດ້ນຳພາພໍ່ແມ່ປະຊາຊົນຈັດກິດຈະກຳໄຫຼເຮືອໄຟ ແລະ ລອຍກະທົງຕາມປະເພນີໃນແຕ່ລະປີ. ໂດຍສະເພາະປີນີ້ ສະຖານທີ່ມີຄວາມເອື້ອອຳນວຍ ເປັນຕົ້ນ ເສັ້ນທາງແຄມນ້ຳຂອງໂຄງການກັນຕາຝັ່ງເຈື່ອນ ມີການກໍ່ສ້າງໃກ້ຈະສຳເລັດ, ປະຊາຊົນສາມາດສັນຈອນໄປມາໄດ້ສະດວກ ແລະ ມີພື້ນທີ່ກວ້າງຂວາງ ເພື່ອຮອງຮັບຜູ້ຄົນເດີນທາງມາເປັນຈຳນວນຫຼາຍ. ກ່ຽວກັບຮີດຄອງປະເພນີຂອງບ້ານວັດສົບ ຖືວ່າເປັນຕົ້ນກຳເນີດທີ່ເກີດຂຶ້ນມາເລື່ອງລອຍກະທົງ. ລອຍກະທົງນີ້ໝາຍເຖິງວ່າ 3 ເດືອນຂອງພະອາຈານທີ່ວ່າເຂົ້າພັນສາ ເຂົ້າພັນສາມາ 3 ເດືອນແລ້ວ, ຫຼັງຈາກອອກພັນສາສຳເລັດ ເຖິງວ່າວັນທີ 7 ນະ ວັນທີ 7 ທີ່ວ່າໄດ້ອອກພັນສາເດືອນ 10 ເພິ່ນໄດ້ອອກພັນສາອອກມາແລ້ວ ແລະກະເພິ່ນໄດ້ກິດຈະກຳເລື່ອງລອຍກະທົງ ລອຍກະທົງຂອງຕາມຮີດຄອງປະເພນີ. ແຕ່ວ່າຮີດຄອງປະເພນີນີ້ໝາຍເຖິງວ່າຜູ້ແຊຜູ້ສາວ ທັງໜຸ່ມທັງນ້ອຍ ຜູ້ທີ່ວ່າເປັນໂສດເປັນຫຍັງ ເພື່ອບູຊາແມ່ນາຄີ ແມ່ນ້ຳຄົງຄາ ທີ່ໄດ້ເພິ່ງພາອາໄສ ທີ່ເປັນສິລິມົງຄຸນຕໍ່ຊີວິດການເປັນຢູ່ຂອງພວກເຮົາ. ດຽວນີ້ທາງວ່າເຂດນີ້ ເມືອງສີສັດຕະນາກຂອງພວກເຮົານີ້ແມ່ນຈຸດສຳຄັນ ແລະ ແຕ່ອະດີດຜ່ານມາ ແລະ ຈຸດສຳຄັນທີ່ສຸດ ທີ່ເປັນຈຸດເດັ່ນ ແລະ ແມ່ນຈຸດຂອງບ້ານວັດສົບສີວິໄລຂອງພວກເຮົາ ທີ່ໄດ້ແຕ່ລະປີ ແຕ່ລະປີໄດ້ພາພໍ່ແມ່ປະຊາຊົນໄດ້ເຮັດຕົບແຕ່ງທາງລົງ ແລະກະເພື່ອໃຫ້ພໍ່ແມ່ປະຊາຊົນ ໄວລຸ້ນຊາວໜຸ່ມທຸກໆທ່ານຫັ້ນໄດ້ມາລອຍກະທົງ ເພື່ອເປັນສິລິມົງຄຸນຕາມຮີດຄອງປະເພນີຂອງຊົນເຜົ່າລາວຂອງພວກເຮົາເນາະ. ນອກຈາກນີ້ ພະອາຈານ ບຸນເລີດ ໄຊຍະວົງ ເຈົ້າອະທິການວັດສົບສີວິໄລຍາຮາມ ກໍໄດ້ໃຫ້ສຳພາດວ່າ ການຈັດກິດຈະກຳໄຫຼເຮືອໄຟ ແລະ ລອຍກະທົງ ຢູ່ທີ່ທ່ານ້ຳວັດສົບແຫ່ງນີ້ ແມ່ນເປັນກິດຈະກຳໜຶ່ງທີ່ຈັດຂຶ້ນຕາມຮີດຄອງປະເພນີ ແລະ ໃນແຕ່ລະປີກໍໄດ້ມີການຕົບແຕ່ງສະຖານທີ່ປະດັບປະດາ ແລະ ຮູບສັນຍະລັກທີ່ແຕກຕ່າງກັນໄປ ເພື່ອປະດັບປະດາໃຫ້ມີສີສັນສວຍງາມ ຕ້ອນຮັບແຂກຄົນ ແລະ ນັກທ່ອງທ່ຽວ. ເປັນປະເພນີໜຶ່ງທີ່ເຂດສວນໝອນຂອງພວກເຮົາໄດ້ເຊື່ອຖືກັນມາຍາວນານ ນັບຕັ້ງແຕ່ບູຮານນະການຈົນມາຮອດປັດຈຸບັນ ຫຼືວ່າພາຍຫຼັງທີ່ໄດ້ມະຫາປະວາລະນາອອກພັນສາໃນຕອນແລງ ອອກຕົນຍາດໂຍມ ພ້ອມດ້ວຍຄູບາອາຈານພາຍໃນວັດສົບຂອງພວກເຮົາ ພ້ອມດ້ວຍເພື່ອນໃກ້ຊິດມິດໃກ້ຄຽງ ກະໄດ້ນຳພາກັນມາລອຍກະທົງ ເພື່ອບູຊົງບູຊາແມ່ນ້ຳຄົງຄາ ກັບເວົ້າລວມວ່າສະເພາະກໍຄືແມ່ນ້ຳຂອງ ເພື່ອບູຊາພະຍາຄຸດພະຍານາກ ແລະ ສິ່ງສັກສິດທັງຫຼາຍທີ່ຢູ່ຕາມແມ່ນ້ຳລຳເຊ ເພື່ອທີ່ຈະປົກປັກຮັກສາ ກະເພື່ອບູຊາ ຫຼັງຈາກການບູຊາພະຍາຄຸດພະຍານາກແລ້ວ ການລອຍກະທົງກໍເປັນການທີ່ເຮົາໄດ້ອະທິຖານ ຫຼືວ່າລອຍສິ່ງທີ່ຊົ່ວຮ້າຍຈາກຊີວິດຈິດໃຈ ຈາກຄອບຈາກຄົວ ອີ້ນວ່າເປັນການສົ່ງທ້າຍປີເກົ່າ ເພື່ອຕ້ອນຮັບປີໃໝ່ ເພາະວ່າພະສົງອົງຄະເຈົ້າໄດ້ເຂົ້າພັນສາຄົບໄຕມາດ 3 ເດືອນ. ເມື່ອອອກພັນສາ ອອກຕົນຍາດໂຍມກໍເປັນພິທີໃນການເຮັດບຸນສິນກິນທານ. ດັ່ງໃນມື້ນີ້ ຢູ່ທີ່ທ່າວັດສົບຂອງພວກເຮົາ ກໍມີການລອຍກະທົງຄຶກຄື້ນ ລວມທັງອອກຕົນຍາດໂຍມ ທີ່ຢູ່ໃກ້ຄຽງແຖວນີ້ ກໍໄດ້ນຳພາກັນມາ. ຈະມີຢູ່ທີ່ນີ້ກໍເປັນເທດສະການທີ່ສຳຄັນທີ່ສຸດ. ເວົ້າຢ່າງໜຶ່ງ ໃນປີຕໍ່ໆໄປ ກໍຂໍໃຫ້ອອກຕົນຍາດໂຍມທີ່ຢູ່ໄກ ແລະ ຢູ່ໃກ້ ພ້ອມດ້ວຍຄົນລາວ ແລະ ຄົນຕ່າງປະເທດ ມາຮ່ວມລອຍກະທົງຢູ່ທີ່ທ່າວັດສົບນຳກັນເນາະ. ສຳລັບກິດຈະກຳໄຫຼເຮືອຝາຍ ແລະ ລອຍກະທົງ ຄ່ຳຄືນມື້ບຸນອອກພັນສາປະວາລະນາໃນປີນີ້, ນອກຈາກຈະມີປະຊາຊົນຊາວລາວເດີນທາງມາແລ້ວ, ຍັງສັງເກດເຫັນໄດ້ວ່າມີນັກທ່ອງທ່ຽວຊາວຕ່າງຊາດເດີນທາງມາທ່ຽວຊົມ ແລະ ຮ່ວມກິດຈະກຳລອຍກະທົງກັບຄົນລາວເປັນຈຳນວນຫຼາຍ, ຖືວ່າເປັນຄວາມສຳຄັນໜຶ່ງທີ່ຄົນລາວເຮົາຊາວພຸດໄດ້ເຜີຍແຜ່ວັດທະນະທຳຮີດຄອງປະເພນີຂອງຊາດລາວເຮົາ ໃຫ້ກັບຄົນຕ່າງຊາດໄດ້ເຫັນ, ໄດ້ສຳຜັດ ແລະ ຮູ້ຈັກກັບປະເພນີລາວຫຼາຍຂຶ້ນ. ນອກຈາກນີ້, ການຈັດກິດຈະກຳດັ່ງກ່າວຍັງໄດ້ສ້າງລາຍຮັບໃຫ້ກັບພໍ່ຄ້າຊາວຂາຍ, ໂດຍສະເພາະປະຊາຊົນເຂດໃກ້ຄຽງ ໄດ້ມາຕັ້ງໂຕະຂາຍກະທົງ, ເຮືອໄຟນ້ອຍ ແລະ ອາຫານເຄື່ອງດື່ມ ໃຫ້ກັບຜູ້ທີ່ມາທ່ຽວງານທີ່ເດີນທາງມາເປັນຈຳນວນຫຼາຍຕື່ມອີກ.